This is Radio Free Asia. The following program is in Lao. ສະບາຍດີທ່ານຜູ້ຟັງທີ່ເຄົາລົບ. ຂໍຕ້ອນຮັບທ່ານເຂົ້າສູ່ການສະຫຼຸບຂ່າວເດັ່ນຂອງວິທະຍຸເອເຊຍເສລີພາກພາສາລາວ. ການສະຫຼຸບຂ່າວເດັ່ນຈະອອກອາກາດທຸກໆວັນ ເວລາ 7 ໂມງເຊົ້າຕາມເວລາປະເທດລາວ ດ້ວຍຂະໜາດຄື້ນສັ້ນ 15,210 ກິໂລເຮີດ. ຫົວຂໍ້ຂ່າວທີ່ໜ້າສົນໃຈມີຄື ໜຶ່ງ ການພັດທະນາຕົວເມືອງໃໝ່ ແລ້ວປະຊາຊົນເສຍຫຍັງ? ສອງ ລາວປະກາດຟອກຂາວສະແກມເມີ ແຕ່ພັດຍັງມີສະແກມເມີເຂົ້າມາຈາກກຳປູເຈຍຢ່າງຫຼາກຫຼາຍ. ສາມ ອິນຟູລາວອອກມາແກ້ຂ່າວກໍລະນີດຣາມາກັບຄົນຫວຽດນາມ ແລະ ປິດທ້າຍດ້ວຍການສົນທະນາການເປີດໂປງຂະບວນການຄ້າຂາຍປູກຖ່າຍອະໄວຍະວະມະນຸດຂ້າມຊາດຢູ່ລາວໂດຍແພດຊາວຈີນ. ທັງໝົດນີ້ນຳສະເໜີໂດຍ ເພັດສະຫຍາມ ມັດສະຍານີ ແລະ ອຸ່ນແກ້ວ ສຸກສະຫວັນ. ປະຊາຊົນເມືອງວັງວຽງຍັງຂ້ອງໃຈກ່ຽວກັບແຜນການພັດທະນາເມືອງວັງວຽງ ໃຫ້ເປັນເມືອງໃໝ່ທີ່ທັນສະໄໝ, ກວມເອົາເນື້ອທີ່ກວ່າ 7,000 ເຮັກຕາ ຕາມແນວຄິດຂອງລັດຖະບານລາວ ຫຼື ເປັນການສວຍໂອກາດຍາດແຍ່ງເອົາເນື້ອທີ່ດິນ ເພື່ອໄປສ້າງຜົນປະໂຫຍດໃຫ້ກັບພວກພ້ອງເທົ່ານັ້ນ. ຂະນະທີ່ປະຊາຊົນໃນພື້ນທີ່ເມືອງວັງວຽງສ່ວນໃຫຍ່ແມ່ນຄັດຄ້ານ ແລະ ບໍ່ເຫັນດີທີ່ຈີນຈະເຂົ້າມາມີບົດບາດສຳຄັນໃນການພັດທະນາເມືອງວັງວຽງ, ເພາະປະຊາຊົນໃນພື້ນທີ່ບໍ່ໄດ້ຮັບຜົນປະໂຫຍດເທົ່າທີ່ຄວນ, ທັງທີ່ເປັນຜູ້ເສຍສະຫຼະ ແລະ ສູນເສຍທີ່ດິນ. ຢາກໃຫ້ເຮັດວ່າຊັ້ນຊະ, ຖ້າວ່າບໍ່ມີວຽກເຮັດ ມັນກໍຈະທຸກໄປທາງໜ້າ. ເຮັດແບບເຂົາວ່າເຮັດຮ້ານຄາສິໂນບໍ ແລ້ວເຮັດຕຶກເຍີະໆ ເຮັດບ້ານພັກແຮມບໍ ເຮັດເປັນແນວນີ້ແນວນັ້ນນະ, ມັນກໍບໍ່ແມ່ນທຳມະຊາດແລ້ວ. ມັນຍົກເລີກບໍ່ໃຫ້ເຮັດແລ້ວກໍແລ້ວເນາະ. ໄລຍະທີ່ຜ່ານມາ ມີຫຼາຍຂົງເຂດທີ່ລັດຖະບານລາວວາງແຜນພັດທະນາເມືອງໃໝ່ ແລະ ຖືກກຳນົດໄວ້ຢ່າງຊັດເຈນໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຕ່ຍັງບໍ່ມີການເຫັນເປັນປະຈັກຕາວ່າໂຕເມືອງເຫຼົ່ານັ້ນຈະພັດທະນາຕາມຄຳໂຄສະນາ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ຫຼຸດໄດ້ລົງເທື່ອ. ລັດຖະບານລາວມີເປົ້າໝາຍເອົາໂຄງການພັດທະນາເຂົ້າມາ ເພື່ອໃຫ້ເກີດການສ້າງວຽກເຮັດງານທຳໃຫ້ປະຊາຊົນທ້ອງຖິ່ນ, ແຕ່ທີ່ຜ່ານມາກໍບໍ່ທັນມີໂຄງການໃດປະສົບຜົນສຳເລັດຢ່າງເປັນຮູບປະທຳ. ຕົວຢ່າງໂຄງການພັດທະນາເມືອງໃໝ່ອັດສະລິຍະນະຄອນຫຼວງວຽງຈັນ 450 ປີ ກວມເອົາເນື້ອທີ່ 2,300 ປາຍເຮັກຕາ, ໂຄງການອັດສະລິຍະ Smart and Eco City ແຂວງຫຼວງນ້ຳທາ ແລະ ແຂວງອຸດົມໄຊ ກວມເອົາເນື້ອທີ່ 400 ປາຍເຮັກຕາ, ເຂດເສດຖະກິດໃໝ່ສີທັນດອນ ແຂວງຈຳປາສັກ ກວມເອົາເນື້ອທີ່ 9,000 ປາຍເຮັກຕາ, ໂຄງການພັດທະນາໂຕເມືອງໃໝ່ໃນເມືອງທ່າແຂກ ແຂວງຄຳມ່ວນ ກວມເອົາເນື້ອທີ່ 1,000 ປາຍເຮັກຕາ. ຈະເຫັນໄດ້ວ່າແຜນພັດທະນາເມືອງໃໝ່ທັງໝົດ ຍັງບໍ່ເຫັນຂົງເຂດໃດບັນລຸຜົນສຳເລັດ, ແຕ່ສິ່ງທີ່ເຫັນຈະແຈ້ງຄືປະຊາຊົນຈຳນວນຫຼາຍຕ້ອງສູນເສຍທີ່ດິນ ແລະ ຖືກຍົກຍ້າຍອອກຈາກພື້ນທີ່. ລັດຖະບານລາວປະກາດຟອກຂາວສະແກມເມີ, ແຕ່ພັດຍັງມີສະແກມເມີຈາກກຳປູເຈຍເຂົ້າມາຈຳນວນຫຼາຍ. ເຖິງວ່າທາງການລາວຈະມີຄຳສັ່ງຈັບສະແກມເມີ, ແຕ່ກໍມີສະແກມເມີຫຼັ່ງໄຫຼມາຈາກປະເທດກຳປູເຈຍຢ່າງຕໍ່ເນື່ອງ, ໂດຍຜ່ານຊາຍແດນແຂວງຈຳປາສັກ. ຜູ້ທີ່ເຄີຍຂັບລົດສົ່ງສະແກມເມີໄດ້ກ່າວຕໍ່ເອເຊຍເສລີວ່າ, ປັດຈຸບັນນີ້ສະແກມເມີເຂົ້າມາຢູ່ນະຄອນປາກເຊ ແຂວງຈຳປາສັກຫຼາຍ, ແຕ່ຈະຢູ່ກັນເປັນແບບດາວກະຈາຍ ແລະ ກໍມີກະຈາຍໂຕເຂົ້າມາໃນໂຕເມືອງໃຫຍ່ໆ ເຊັ່ນ ຢູ່ແຂວງຄຳມ່ວນ, ສະຫວັນນະເຂດ, ບໍລິຄຳໄຊ, ນະຄອນຫຼວງວຽງຈັນ ແລະ ແຂວງພາກເໜືອ. ຈຸດສະແກມເມີທີ່ໃຫຍ່ກໍຄືຢູ່ເຂດສະໜາມກິລາຫຼັກ 16 ຍ້ອນວ່າມີການຈັດເວນຍາມທີ່ແໜ້ນໜາ. ຊາວບ້ານໃກ້ຄຽງກໍຍັງເຫັນກຸ່ມສະແກມເມີເຕັມຢູ່ເຂດດັ່ງກ່າວ. ວ່າກັນວ່າມີຄອບຄົວໃຫຍ່ບາງທ່ານຢູ່ເບື້ອງຫຼັງການໃຫ້ທີ່ພັກເຊົາ, ຈຶ່ງເຮັດໃຫ້ການປາບປາມມີຄວາມຫຍຸ້ງຍາກ, ເຖິງວ່າເຈົ້າໜ້າທີ່ລັດບາງທ່ານຈະປະຕິເສດກໍຕາມ. ກໍບໍ່ແມ່ນດອກ, ຜູ້ຢອກຜູ້ໃຫຍ່ເປັນທີ່ພັກພິງເນາະ, ຜູ້ໃຫຍ່ກໍປາບປາມຄືກັນຫັ້ນນະ. ມັນບໍ່ແມ່ນຄວາມຈິງດອກເນາະ, ພວກໂຈມຕີຄືພວກສະແກມເມີທີ່ເຊົ່າທີ່ເນາະ, ແລ້ວກໍຫຼອກລວງຫັ້ນແຫຼະ. ແຕ່ວ່າເຂົາເຈົ້າກໍຈັບໄປເບິດແລ້ວ. ລ່າສຸດກະຊວງປ້ອງກັນຄວາມສະຫງົບກໍໄດ້ອອກແຈ້ງການເລກທີ 308 ປກສ ລົງວັນທີ 15 ກໍລະກົດ 2026 ຫ້າມໃຫ້ທີ່ພັກ ຫຼື ໃຫ້ຄວາມຊ່ວຍເຫຼືອແກ່ແກ້ງສະແກມເມີ. ຜູ້ໃດທີ່ສົມຮູ້ຮ່ວມຄິດຈະຖືກດຳເນີນຄະດີຕາມກົດໝາຍ. ລ່າສຸດໃນວັນທີ 18 ກໍລະກົດ 2026 ຕຳຫຼວດໄດ້ບຸກທຳລາຍຖານສະແກມເມີ ແລະ ເວັບພະນັນ ຢູ່ສົ້ນຂົວມິດຕະພາບລາວໄທ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈັບໄດ້ 580 ກວ່າຄົນ, ສ່ວນໃຫຍ່ແມ່ນເປັນຄົນໄທ ແລະ ລາວ. ລາວວ່າລາວສຳປະທານເບິດແລ້ວວ່າຊັ້ນ, ສຳປະທານເບິດ ຫ້າມເອົາລົດມາຂີ່ເດັດຂາດ. ຂ້ອຍກໍບໍ່ໄດ້ມາຂີ່ກວນນີ້ດອກ ຜູ້ ຂ້ອຍຊິເອົາຂຶ້ນໄປເທິງຜູ້ ບ່ອນເທິງຫຍ້າ ແຖວເສັ້ນບ່ອນເຂົາຍ່າງຫັ້ນເດ້. ເສັ້ນບ່ອນເຂົາຍ່າງແຄມຂອງຢູ່ເທິງຫັ້ນ ເຂົາວ່າບໍ່ໃຫ້ຂີ່ເດັດຂາດ. ອັນນີ້ກໍຝາກເຖິງເນາະ ເຈົ້າຂອງແຄມຂອງ ຫຼືວ່າໃຜທີ່ດູແລຢູ່ນີ້ ວ່າມັນຖືກຕ້ອງບໍ່ແບບນີ້? ໄລ່ເຂົາເມືອ ເອົາແທ້ເອົາວ່າ ຫ້າມເອົາລົດເຂົາມາຂີ່ເດັດຂາດ ເພິ່ນວ່າ. ຮ້າຍເດ້ ຮ້າຍເອົາແທ້ເອົາວ່າ ອີນາຍຫວຽດນີ້ເນາະ. ເຮົານະເປັນຄົນລາວ ເຂົານະເປັນຄົນຫວຽດ ມາໄລ່ເຮົາໜີຊ້ຳນີ້ນະ ບໍ່ລະອຸກ. ມັນບ່ຽງເບນປະເດັນແຫຼະດຽວນີ້ ທຸກຄົນຊິເຮັດໃຫ້ຂ້ອຍຊວຍແຫຼະ. ຄືສາເຫດທີ່ຂ້ອຍລົບຄລິບນີ້ ຂ້ອຍກະບໍ່ໄດ້ມີໃຜບອກອີ່ຫຍັງຂ້ອຍເນາະທຸກຄົນເນາະ, ເພາະວ່າຂ້ອຍກະລົມກັບເມຍກັບນັ້ນກັບນີ້ ຂ້ອຍກະຕັ້ງຢາກລົບເອງ ເພາະວ່າເລື່ອງມັນໄປກັນໃຫຍ່ແລ້ວ. ເພາະວ່າປະເດັນທີ່ຂ້ອຍຢາກເວົ້າຫະ ຂ້ອຍກະບໍ່ໄດ້ມີແບບ ບໍ່ໄດ້ມີຄວາມຄິດໄປປະຈານຜູ້ນັ້ນຜູ້ນີ້ອີ່ຫຍັງດອກ, ພຽງແຕ່ເຂົາມາເຮັດກັບລູກຂ້ອຍຈັ່ງຊັ້ນ ຂ້ອຍກໍເລີຍຢາກຮ້າຍໄປ. ແລ້ວກໍສາເຫດທີ່ຂ້ອຍລົບຄລິບ ພຽງແຕ່ຂ້ອຍຢາກລົບເອງຊື່ໆ ເພາະວ່າຂ້ອຍບໍ່ຢາກມີເລື່ອງມີລາວ. ທຸກຄົນກໍບ່ຽງເບນປະເດັນໃຫ້ມັນເປັນເລື່ອງການໝອກການເມືອງ ເປັນເລື່ອງຫຍອກເລື່ອງໃຫຍ່ໄປ. ຂ້ອຍກໍງົງ ເອົ້າ ມັນເປັນເລື່ອງໃຫຍ່ ບາງຄົນກໍເອົາຂ່າວໄປລົງນັ້ນນີ້ເຕັມຢູ່. ຂ້ອຍກໍຈົນງົງຍ້ອນ ເອົ້າ ທັງໆທີ່ເລື່ອງມັນບໍ່ໄດ້ມີອີ່ຫຍັງຫັ້ນນະ ເລື່ອງມັນບໍ່ໄດ້ມີອີ່ຫຍັງ. ຂ້ອຍເຂົ້າໄປພົບຕຳຫຼວດມື້ວານນີ້ກໍມີແຕ່ ອັນນັ້ນເປັນສິ່ງທີ່ເກີດຂຶ້ນຢູ່ນະຄອນປາກເຊ ແຂວງຈຳປາສັກ. ກໍຕ້ອງຍອມຮັບຢ່າງໜຶ່ງວ່າການເປັນອິນຟລູເອັນເຊີ ການເປັນນັກຮ້ອງຊື່ດັງນີ້ ມັນກໍຕ້ອງມີຄົນຕິດຕາມຫຼາຍ, ມີຄົນສົນໃຈຫຼາຍ ແລະກໍມີຄົນເອົາໄປວິພາກວິຈານ. ມັນເປັນຂອງທຳມະດາ. ຄົນກໍວິພາກວິຈານເຈົ້າໜ້າທີ່ຕຳຫຼວດວ່າ ອ້າວ ຄືວ່າຮ້ອງແຕ່ທ້າວບິກໃຫຍ່ຫັ້ນໄປເວົ້າ, ຄືບໍ່ຮ້ອງຄູ່ກໍລະນີທີ່ເປັນຊາວຫວຽດນາມຫັ້ນໄປເວົ້າຫັ້ນນະ. ປົກປ້ອງຄົນຫວຽດ, ຂົ່ມເຫງຄົນລາວບໍ? ບາດວ່າຄົນຫວຽດຄືວ່າບໍ່ກ້າເກັ່ງໃສ່, ບາດຄົນລາວຄືວ່າຮ້ອງໄປດີແທ້. ເຂົາເຈົ້າກໍວິຈານໄປແບບນັ້ນ. ແລ້ວກໍມີຄົນວິຈານບິກໃຫຍ່ເຊັ່ນດຽວກັນວ່າ ອ້າວ ບິກໃຫຍ່ນີ້ຄືວ່າປອດໄວແທ້, ທຳອິດຄືວ່າເວົ້າ ຄືວ່າມັງມໍກໍສົ່ງ, ບາດວ່າເຈົ້າໜ້າທີ່ຕຳຫຼວດຮ້ອງໄປເວົ້າ ແລ້ວເພາະວ່າມາລົບຄລິບ ແລ້ວກໍໂທນສຽງປ່ຽນໄປ ຄືບໍ່ໃຫຍ່ສົມຊື່ຫັ້ນນະ. ແລ້ວກໍມີຄົນຕັ້ງຄຳຖາມວ່າ ເອົ້າ ມີເຈົ້າໜ້າທີ່ຕຳຫຼວດເອົາຄຳເວົ້າໄປຍັດໃສ່ປາກໃຫ້ບິກໃຫຍ່ຕ້ອງເວົ້າແບບນັ້ນບໍຫັ້ນ. ແຕ່ກໍຢ່າຊິໄປວິພາກວິຈານທ້າວບິກໃຫຍ່ເທາະ, ລາວກໍຊິເວົ້າໄປດ້ວຍຄວາມຈຳເປັນບໍ ຫຼືວ່າເວົ້າໄປດ້ວຍເຫດຜົນຫຼາຍໆອັນທີ່ລາວບໍ່ສາມາດອະທິບາຍໄດ້ຊັ້ນເທາະ, ກໍເຫັນໃຈລາວໂຕນີ້ເນາະ. ມາເບິ່ງເລື່ອງການທີ່ວ່າ ຄົນລາວຖືກໄລ່ອອກຈາກສະຖານທີ່ສຳປະທານຄົນຫວຽດຄົນຈີນ, ຄົນລາວຖືກໄລ່ທີ່, ຄົນລາວຖືກຍາດແຍ່ງທີ່ດິນ, ຄົນລາວຖືກຈັບກຸມໃນເວລາທີ່ໄປທຳມາຫາກິນຢູ່ເຂດສຳປະທານຂອງຄົນຫວຽດຄົນຈີນ. ມັນລະເກີດຂຶ້ນຫຼາຍ ແລ້ວມັນກໍຝັງໃນໃຈຂອງຄົນລາວຫຼາຍຫັ້ນລະ ຈຶ່ງເກີດຄວາມບໍ່ພໍໃຈ ຖ້າວ່າມີກໍລະນີຈັ່ງຊີ້ເກີດຂຶ້ນຫັ້ນນະ. ເພາະວັນດີຄືນດີມັນກໍເກີດຂຶ້ນກັບບິກໃຫຍ່ ມັນກໍເລີຍເປັນກະແສຂຶ້ນມາຫັ້ນລະ. ທີ່ຜ່ານມາເດ້ ມັນກໍມີກໍລະນີທີ່ວ່າເກີດຂຶ້ນຄ້າຍໆຄືກັນ, ມັນອາດຈະບໍ່ຄືກັນເປະ, ມັນກໍຄ້າຍໆຄືກັນ ກໍມີ. ໄປເບິ່ງໄປຊົມວິດີໂອເບິ່ງບັນດາທ່ານ. ອອກນະ ໄປຈ່າຍຄົນລາວນຳກັນເປັນຈັ່ງໃດ? ລາວນີ້ບໍ່ແມ່ນຈີນ ຄົນລາວຫັ້ນ ລາວ ເຈົ້າຄືຄົນຄັກໆ ໄປຈ່າຍໃສ່ຈີນນະ ສຸດທ້າຍລາວຕໍ່ລາວມາຜິດກັນນີ້. ໂອ້ຍ. ແຕ່ບັດເວລາຖືກຖາມວ່າ ໄອ້ໂຕນີ້ແຫຼະ ອະໄວຍະວະນີ້ແຫຼະ ມັນ ແຫຼ່ງທີ່ມາເດ ມັນມາຈາກໃສ? ກັບບໍ່ໄດ້ຄຳຕອບ. ໄອ້ໂຕນີ້ແຫຼະອ້າຍ ມັນບໍ່ໄດ້ຄຳຕອບ. ມັນກະ ນາຍໜ້າກະບໍ່ໄດ້ຢາກຊິຕອບ ເພາະວ່າກະບໍ່ໄດ້ ມາກວດເບິ່ງປະຫວັດຂອງທ່ານໝໍເຊິນນີ້. ນັກຂ່າວຄົນນີ້ກວດເບິ່ງປະຫວັດເດ້ນີ້ ບັນດາທ່ານ. ກວດເບິ່ງປະຫວັດແລ້ວພົບວ່າໃນປີ 2012 ເນຍ ທ່ານໝໍເຊິນຄົນນີ້ເນຍ ທີ່ເປັນທ່ານໝໍທີ່ວ່າເພິ່ນກະສຽນແລ້ວນະ ເຄີຍຖືກດຳເນີນຄະດີແຮມ ຢູ່ຈີນ ຖືກດຳເນີນຄະດີ ສານຕັດສິນຕິດຄຸກ 3 ປີ ຍ້ອນວ່າໄປມີສ່ວນຮ່ວມພົວພັນໃນການຄ້າຂາຍ ແລະ ເປັນນາຍໜ້າຂາຍອະໄວຍະວະທີ່ຜິດກົດໝາຍ. ອ້າວ ສະແດງວ່າທ່ານໝໍເຊິນຄົນນີ້ນີ້ເຄີຍຖືກຈຳຄຸກມາກ່ອນ ຍ້ອນມີການຄ້າຂາຍອະໄວຍະວະທີ່ຜິດກົດໝາຍຢູ່ຈີນ. ຈາກທີ່ດຳເນີນການຢູ່ຈີນບໍ່ໄດ້ ແລ້ວຜູ້ກ່ຽວຈັ່ງຄ່ອຍມາປະຈຳຢູ່ລາວ. ມັນເປັນຈັ່ງຊັ້ນໄປໄດ້ນີ້ແຮມ ບັນດາທ່ານ. ມາເບິ່ງປະຫວັດຂອງທ່ານໝໍຊົງ. ທ່ານຈື່ໄດ້ບໍ່ບັນດາທ່ານ ໃນປີ 2011 ຕອນນັ້ນຂ້ອຍເຮັດຂ່າວຢູ່ລາວ ຂ້ອຍກໍໄດ້ຍິນວ່າມີເດັກຊາຍໄວໜຸ່ມຄົນໜຶ່ງອາຍຸ 17 ປີ ຢາກໄດ້ iPad ຢາກໄດ້ iPhone ແລ້ວເອົາອະໄວຍະວະໝາກໄຂ່ຫຼັງຂອງໂຕເອງນີ້ໄປຂາຍ ຍ້ອນວ່າລາວຢາກໄດ້ເງິນໄປຊື້ iPad ກັບ iPhone ຊື່ໆ. ແລ້ວທ່ານໝໍຊົງຄົນນີ້ຢູ່ຈີນນີ້ນະ ຈຶ່ງຄ່ອຍຖືກດຳເນີນຄະດີ ສານຕັດສິນຈຳຄຸກ. ແລ້ວມາເບິ່ງເຄືອຂ່າຍຂອງທີມງານແພດຜ່າຕັດອະໄວຍະວະຂອງຈີນ ທີ່ວ່າມາຜ່າຕັດຢູ່ໃນໂຮງໝໍແຫ່ງນີ້ແລ້ວ ບໍ່ທຳມະດາເລີຍ. ທ່ານໝໍຜູ້ໃດກໍໄດ້ ເຄີຍຖືກຕ້ອງຄະດີຢູ່ຈີນທັງນັ້ນ. ສະບາຍດີ ອ້າຍອຸ່ນແກ້ວ. ສະບາຍດີແຮມ ເປັນຈັ່ງໃດ? ມື້ນີ້ເນາະ ກໍຈະມາເວົ້າເຖິງກະແສສັງຄົມທີ່ເວົ້າເຖິງຂ່າວການຄ້າອະໄວຍະວະ ຫຼືວ່າການປູກຖ່າຍອະໄວຍະວະຜິດກົດໝາຍຢູ່ລາວ. ຊຶ່ງອັນນີ້ມັນຄືອຸດສາຫະກຳການປູກຖ່າຍອະໄວຍະວະໃຕ້ດິນ ທີ່ຄັ້ງໜຶ່ງມັນເຄີຍຢູ່ຈີນເນາະ. ບັດນີ້ມັນຄ່ອຍໆກາຍເປັນອະໄວຍະວະຂ້າມຊາດ ເພາະວ່າມັນມີຄວາມຕ້ອງການເພີ່ມຂຶ້ນວ່າຊັ້ນຊະ. ແລ້ວບັດນີ້ຈີນກໍມີການໃຊ້ກົດໝາຍແບບເຂັ້ມງວດຂຶ້ນ. ບັດນີ້ທີມງານຂ່າວ The Reporter ເນຍ ຈາກໄຕ້ຫວັນເນຍ ເພິ່ນມີການເປີດໂປງ ກະເຂົ້າໄປລາວເນາະ ສອງຄັ້ງ ເພື່ອໄປເຮັດແບບວ່າຂ່າວສືບສວນສອບສວນ ໂດຍປອມໂຕເປັນຍາດຂອງຄົນເຈັບ. ແລ້ວບັດນີ້ທີ່ວ່າຕ້ອງການປ່ຽນຖ່າຍອະໄວຍະວະ ແລ້ວກະມີການຕິດຕໍ່ນາຍໜ້າຄົນຈີນກັບຄົນໄຕ້ຫວັນ ເພື່ອຈະຕ້ອງການຂໍ້ມູນໂຕນີ້ແຫຼະອ້າຍ ເປັນຈັ່ງໃດ ໄອ້ໂຕນີ້ແຫຼະ. ສຳນັກຂ່າວ The Reporter ຂອງໄຕ້ຫວັນນີ້ ເຂົາເຈົ້າເປັນສຳນັກຂ່າວທີ່ບໍ່ຫວັງຜົນກຳໄລຫັ້ນນະ. ບັດນີ້ສືບເນື່ອງມາຈາກວ່າ ຢູ່ໄຕ້ຫວັນນີ້ມັນມີກໍລະນີການເສຍຊີວິດຫຼາຍກໍລະນີສຳລັບຜູ້ທີ່ປູກຖ່າຍອະໄວຍະວະແລ້ວຫັ້ນນະ. ສະນັ້ນ ນັກຂ່າວຂອງ The Reporter ນີ້ຈຶ່ງເຮັດເລື່ອງການສືບສວນສອບສວນ, ສືບສວນໄປສືບສວນມາ ເພາະວ່າພົບວ່າມີການດຳເນີນການປູກຖ່າຍ You have been listening to Radio Free Asia.